ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຂອງວັດຍາທ່ານນິລັນຍາເດີ ນີ້ເດີ ຢູ່ເມືອງພະລານໄຊນີ້. ອັນນີ້ກໍພະທາດຂອງເພິ່ນສ້າງເລີຍນີ້. ບັນຍາກາດຂອງເມືອງພະລານໄຊ, ບັນຍາກາດຂອງວັດຍາທ່ານນິລັນຍາ. ນີ້ ຖ່າຍໃຫ້ເບິ່ງບັນຍາກາດອ້ອມໆ ຈັກເພິ່ນຕັ້ງຊື່ພະທາດຫຍັງ. ນີ້ບັນຍາກາດ ນີ້ຈອມກໍປະມານນີ້ທ່ານຜູ້ຊົມ, ບັນຍາກາດອ້ອມໆ ນັ້ນນີ້ ຖ່າຍບັນຍາກາດອ້ອມໆ ໃຫ້ເບິ່ງ. ນີ້ ອັນນີ້ກໍແມ່ນບັນຍາກາດອ້ອມໆ, ອັນນັ້ນເປັນໜອງສະເດ້ນະ, ນ້ຳເຕັມໜອງສະເລີຍ. ບັນຍາກາດອ້ອມໆ ອັນນີ້ ຖ່າຍໃຫ້ເບິ່ງເລີຍທ່ານຜູ້ຊົມ. ນີ້ ອັນນີ້ກໍກົມມະລຽນ ມີພະພຸດທະຮູບກົມມະລຽນ. ອັນນີ້ກົມມະລຽນຂອງພະທາດ. ອັນນີ້ກໍເປັນຫໍລະຄັງ ຫໍລະຄັງຂອງວັດ. ນີ້ບັນຍາກາດ ບັນຍາກາດຂອງວັດຍາທ່ານນິລັນຍາ. ນີ້ ອັນນີ້ຄືກັນ ກົມມະລຽນ ການອ້ອມໆ ນີ້. ວັດຍາທ່ານ ພະທາດຂອງຍາທ່ານນີ້ ຊື່ນີ້ເດີ ຍາທ່ານໃຫຍ່ສຸລະເຜີຍສາສອນເນາະ ກິດຕິສາໂລ. ທາດຂອງຍາທ່ານໃຫຍ່. ບັນຍາກາດ ການອ້ອມໆ ຜູ້ໃດຈະມາສັກກາລະກໍໄດ້. ການອ້ອມໆ ຄົນລ້ຽງງົວລ້ຽງຄວາຍກໍມີ. ມື້ນີ້ອາດຖ່າຍເບົາເດີ. ນີ້ ແລ້ວກໍຄົນລ້ຽງງົວ ລ້ຽງງົວລ້ຽງຄວາຍ ທ່ານຜູ້ຊົມນະ, ລ້ຽງງົວລ້ຽງຄວາຍ ເດີ່ນຫຍ້າຢູ່ໃນວັດຊ້ຳ. ວັດກໍກວ້າງໆ ພຸ້ນ ລົງໄປພຸ້ນກໍຮອດເຊພຸ້ນນະທ່ານຜູ້ຊົມ, ຮອດເຊພຸ້ນ. ວັດວາອາຮາມເພິ່ນກວ້າງພໍສົມຄວນທ່ານຜູ້ຊົມ. ວັດ ອັນນີ້ກໍເດີ່ນວັດເດີ່ນຫຍັງ ລົມລື່ນ ມີຕົ້ນໄມ້ຫຼາຍ ຕົ້ນໄມ້ ຕົ້ນກຸງ ຕົ້ນຮັງ ບັນຍາກາດອ້ອມໆ. ຖ່າຍບັນຍາກາດເດີ່ນວັດເດີ່ນວາໃຫ້ເບິ່ງ ຫາຊົມໄດ້ຍາກເດ້ນີ້. ນີ້ພໍ່ແມ່ຄູບາອາຈານທັງນັ້ນ. ໂອ້ ອັນນີ້ກໍໝາກເປື່ອຍທ່ານຜູ້ຊົມ. ນີ້ໃຜເຄີຍເຫັນໃນໝາກເປື່ອຍ ນີ້ໝາກເປື່ອຍນີ້ ໃສ່ບັ້ງກະໂພກແມ່ນຫຍັງນີ້ນະ ມັກຫຼິ້ນໄດ້ຕອນ